ສະບາຍດີ, ພົບກັບຂ້າພະເຈົ້າ ທ້າວ ລິກ ບໍ່ເລົ່າ ຫວັງຕອງ ອີກແລ້ວເນາະ. ມື້ນີ້ຂ້າພະເຈົ້າຈະມີເລື່ອງໜຶ່ງທີ່ຈະມາສະເໜີເຖິງການແຕ້ມຮູບ ຈາກການສະເກັດຮູບ ຈາກພາບຈາກລາຍຕ່າງໆເນາະ ເພື່ອໃຫ້ນ້ອງໆ ນັກຮຽນ ນັກສຶກສາທຸກຄົນໄດ້ຮູ້ ແລະ ຫຼັກການວິທີງ່າຍໆໃນການແຕ້ມຮູບ ຫຼືວ່າສະເກັດຮູບເນາະ. ເຊິ່ງອຸປະກອນຂອງເຮົາກໍຄື ໜຶ່ງ ຈະເອົາສໍເນາະ ແລະ ສອງ ຈະເອົາເຈ້ຍ A4 ເນາະ, ສາມ ຈະເອົາຄູ່ເນາະ, ຈະເອົາຄູ່ ແລ້ວເອົາກາວຕົວນີ້ເປັນກາວທີ່ເຮົາຈະສະເກັດເນາະ. ເຊິ່ງເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ໄປ. ເຊິ່ງຖ້າວ່າເຮົາຈະຕ້ອງການຮູບກາຂອງງູຕົວນີ້ເນາະ, ເຮົາກໍເອົາເຈ້ຍມາແຕງໃສ່ໃຫ້ພໍດີເນາະ, ແລ້ວເຮົາກໍເອົາສໍສະເກັດ. ຕ້ອງສະເກັດໃຫ້ມັນເຂົ້າກັບມຸມທີ່ເຮົາຕ້ອງການເນາະ. ແລ້ວນີ້ກໍເປັນການສະເກັດຮູບພາບຂອງງູທີ່ຢູ່ຄູ່ຕົວນີ້ເນາະ. ຖ້າວ່າເຮົາບໍ່ຢາກເອົາຮູບຕົວນີ້ ເຮົາກໍເອົາຮູບຕົວອື່ນກໍໄດ້ເນາະ. ເຊິ່ງກໍລະນີນີ້ ຖ້າວ່າເຮົາເອົາຮູບງ່າຍໆ ກໍຄືຮູບເຮືອນຕົວນີ້ເນາະ, ເຮົາກໍເອົາເຈ້ຍ A4 ໄປໃສ່ ແລ້ວສະເກັດເອົາຮູບເຮືອນຕົວນີ້ເນາະ, ເອົາກາຈາກຮູບນີ້ເນາະ ສະເກັດອອກມາ. ຕ້ອງບໍ່ໃຫ້ເຈ້ຍແຕກອອກໄປເນາະ, ເພາະວ່າເຈ້ຍຍ້າຍອອກຈາກຈຸດເກົ່າຈະບໍ່ໄດ້ຮູບພາບທີ່ງາມເນາະ. ແລະນີ້ກໍເປັນການສະເກັດຮູບພາບທີ່ງ່າຍດາຍ ແລະກໍວ່ອງໄວສຳລັບການແຕ້ມຮູບເນາະ. ເຈົ້າ, ຈາກການແຕ້ມຮູບຂອງຂ້າພະເຈົ້າກໍສິ້ນສຸດໄປພຽງເທົ່ານີ້ເນາະ. ຖ້ານ້ອງໆໃດບໍ່ເຂົ້າໃຈ ຫຼືວ່າມີບ່ອນໃດຢາກຈະຖາມອີກ ກໍສາມາດກົດຄອມເມັນໄດ້ຕາມລຸ່ມຂອງໃຕ້ຄລິບລຸ່ມນີ້ເນາະ. ແລ້ວຕໍ່ຈາກນີ້ຂ້າພະເຈົ້າເອງກໍຕ້ອງຂໍລາໄປກ່ອນເນາະ. ຈະພົບກັນໃໝ່ໃນໂອກາດໜ້າ.